ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ການລາຍງານຂ່າວສານຕ່າງປະເທດ, ເຊິ່ງພ້ອມກັນມື້ນີ້ກໍໄດ້ນຳເອົາຂ່າວມາໃຫ້ທ່ານໄດ້ຕິດຕາມຮັບຊົມ ແລະ ໄລຍະທຳອິດນີ້ເຮົາມາຕິດຕາມກັນທີ່ ກອງປະຊຸມໃຫຍ່ຜູ້ແທນທົ່ວປະເທດສະຫະພັນນັກຮົບເກົ່າຫວຽດນາມຄັ້ງທີ 8. ໃນວັນທີ 17 ມິຖຸນາທີ່ຜ່ານມາ ຢູ່ນະຄອນຫຼວງຮ່າໂນ້ຍ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດສະຫະພັນນັກຮົບເກົ່າຫວຽດນາມຄັ້ງທີ 8 ປີ 2026 ຫາ 2031 ໄດ້ໄຂຂຶ້ນຢ່າງເປັນທາງການ, ໂດຍມີທ່ານເລຂາທິການໃຫຍ່ ປະທານປະເທດຫວຽດນາມ ທ່ານ ໂຕເລີມ ເຂົ້າຮ່ວມ ແລະ ຊີ້ນຳກອງປະຊຸມ. ພົນເອກ ຟານ ວັນຢາງ ໄດ້ປະກອບຄຳຄິດເຫັນໃນທີ່ປະຊຸມວ່າ ໃນປະຫວັດສາດອັນຮຸ່ງເຮືອງຂອງຊາດ, ການປະກອບສ່ວນ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງພະນັກງານທະຫານລຸ້ນຕ່າງໆຂອງກອງທັບປະຊາຊົນຫວຽດນາມ ຍັງຖືກຈາລຶກໄວ້ຢ່າງເລິກເຊິ່ງສະເໝີ. ຫຼັງຈາກສຳເລັດການຮັບໃຊ້ທາງການທະຫານ ແລະ ກັບຄືນສູ່ຊີວິດພົນລະເຮືອນ, ສະຫາຍນັກຮົບເກົ່າຍັງສືບຕໍ່ຮັກສາຄຸນນະພາບການປະຕິວັດ, ຮັກສາຄຸນນະພາບອັນດີງາມຂອງທະຫານລຸງໂຮ, ສະແດງໃຫ້ເຫັນເຖິງຈິດໃຈທີ່ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ແລະ ຄວາມຕັ້ງໜ້າ, ບັນລຸຜົນງານທີ່ໂດດເດັ່ນຫຼາຍຢ່າງໃນຂົງເຂດກິດຈະກຳຕ່າງໆ, ໂດຍສະເພາະແມ່ນໃນໜ້າທີ່ເຂົ້າຮ່ວມການກໍ່ສ້າງ ແລະ ປົກປ້ອງພັກລັດ, ປະຊາຊົນ ແລະ ລະບອບສັງຄົມນິຍົມ. ແລະ ທີ່ກອງປະຊຸມ ທ່ານ ໂຕເລີມ ໄດ້ມອບຫຼຽນໄຊໂຮຈິມິນໃຫ້ແກ່ສະມາຄົມນັກຮົບເກົ່າຫວຽດນາມອີກດ້ວຍ. ໃນຕົ້ນອາທິດທີ່ຜ່ານມາ, ການປັບປຸງສະຖານີລົດໄຟໃຕ້ດິນເມືອງສົງຊິງ ໄລຍະທີ 3 ຂອງໂຄງການສູນກາງເມືອງສົງຊິງ ຂອງທາງລົດໄຟຄວາມໄວສູງສາຍກາງເຊິນຕູສົງຊິງ ທີ່ສ້າງຂຶ້ນມາໃໝ່ໄດ້ສຳເລັດຢ່າງຈົບງາມ. ສຳນັກງານລົດໄຟຈີນແຫ່ງທີ 5 ໄດ້ນຳໃຊ້ພະນັກງານຫຼາຍກວ່າ 1,100 ຄົນ ແລະ ອຸປະກອນຂະໜາດໃຫຍ່ຫຼາຍກວ່າ 80 ຊິ້ນ ເຮັດວຽກຢ່າງຕໍ່ເນື່ອງເປັນເວລາຫຼາຍຊົ່ວໂມງຕິດກັນ ເພື່ອເຮັດສຳເລັດຂັ້ນຕອນທີ່ສຳຄັນ ເຊັ່ນ ການຖອດປະຕູ, ການຍ້າຍທາງລົດໄຟ ແລະ ການປ່ຽນສັນຍານ, ເຊິ່ງວາງພື້ນຖານສຳລັບການນຳສະເໜີທາງລົດໄຟຄວາມໄວສູງສາຍກາງເຊິນຕູສົງຊິງ ໄປຍັງສະຖານີລົດໄຟໃຕ້ດິນເມືອງສົງຊິງຢ່າງເປັນທາງການ. ທາງລົດໄຟຄວາມໄວສູງສາຍກາງເຊິນຕູສົງຊິງ ແມ່ນອົງປະກອບທີ່ສຳຄັນຂອງແລວທາງແມ່ນ້ຳຢາງຊີກຽງ ແປດແນວຕັ້ງ ແລະ ແປດແນວນອນ. ພາຍຫຼັງສຳເລັດແລ້ວ, ມັນຈະສາມາດຫຼຸດຜ່ອນເວລາເດີນທາງລະຫວ່າງສອງເມືອງລົງຕື່ມອີກ ແລະ ປະກອບສ່ວນເຂົ້າໃນການກໍ່ສ້າງວົງວຽນເສດຖະກິດເມືອງຄູ່ແຝດເຊິນຕູສົງຊິງ. ທ່ານຜູ້ຊົມ ແລະ ທີ່ຜ່ານໄປນັ້ນກໍແມ່ນການລາຍງານຂ່າວສານຕ່າງປະເທດ. ແລ້ວພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.